ຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ, ຮາກຖານພະແນກສຶກສາທິການ ແລະ ກິລາ ນະຄອນຫຼວງວຽງຈັນ ປະຕິບັດສຳເລັດຢ່າງຕັ້ງໜ້າ ສີ່ມາດຖານຂໍ້ແຂ່ງຂັນ ສີ່ບຸກ, ພ້ອມທັງໄດ້ຮັບໃບຢັ້ງຢືນໃນການຈັດຕັ້ງປະຕິບັດສີ່ບຸກປະຈຳປີ 2025. ຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ ຮາກຖານພະແນກສຶກສາທິການ ແລະ ກິລາ ນະຄອນຫຼວງວຽງຈັນ ຈັດພິທີປະກາດຊາວໜຸ່ມສີ່ບຸກຂຶ້ນໃນວັນທີ 12 ມັງກອນ 2026 ຢູ່ທີ່ສະໂມສອນວິທະຍາໄລຮາໂນ້ຍວຽງຈັນ ໂດຍການເຂົ້າຮ່ວມຂອງທ່ານ ຂັນໄຊ ແສງສຸນີ ຮອງຫົວໜ້າພະແນກສຶກສາທິການ ແລະ ກິລາ ນະຄອນຫຼວງວຽງຈັນ, ທ່ານ ສິລິວັນ ຫຼຽນວິໄລສັກ ຮອງເລຂາຄະນະບໍລິຫານງານຊາວໜຸ່ມນະຄອນຫຼວງວຽງຈັນ ພ້ອມດ້ວຍຄະນະຊາວໜຸ່ມ ສະມາຊິກຊາວໜຸ່ມຮາກຖານພະແນກສຶກສາທິການ ແລະ ກິລາ ນະຄອນຫຼວງວຽງຈັນ, ທ່ານ ສີສຸນທອນ ດຳລົງ ເລຂາຊາວໜຸ່ມປະຊາຊົນປະຕິວັດລາວ ຮາກຖານພະແນກສຶກສາທິການ ແລະ ກິລາ ນະຄອນຫຼວງວຽງຈັນ ໄດ້ຂຶ້ນລາຍງານບົດສະຫຼຸບການຈັດຕັ້ງປະຕິບັດຂໍ້ແຂ່ງຂັນສີ່ບຸກຂອງຄະນະຊາວໜຸ່ມຮາກຖານພະແນກສຶກສາທິການ ແລະ ກິລາ ນະຄອນຫຼວງວຽງຈັນ ປະຈຳປີ 2024 ແລະ ທິດທາງແຜນການປະຈຳປີ 2025 ໃຫ້ຮູ້ວ່າ ຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ ຮາກຖານພະແນກສຶກສາທິການ ແລະ ກິລາ ນະຄອນຫຼວງວຽງຈັນ ແມ່ນໜຶ່ງໃນອົງການຈັດຕັ້ງມະຫາຊົນ ເຊິ່ງຢູ່ພາຍໃຕ້ການຊີ້ນຳນຳພາໂດຍກົງຮອບດ້ານ ຈາກຄະນະພັກຮາກຖານພະແນກສຶກສາທິການ ແລະ ກິລາ ແລະ ຄະນະບໍລິຫານງານຊາວໜຸ່ມນະຄອນຫຼວງວຽງຈັນ ປະກອບມີຫົກໜ່ວຍຊາວໜຸ່ມຂຶ້ນກັບ. ສຳລັບຜົນການເຄື່ອນໄຫວຊີ້ນຳນຳພາຈັດຕັ້ງປະຕິບັດຂໍ້ແຂ່ງຂັນສີ່ບຸກປະຈຳປີ 2024 ມີຄື: ໜຶ່ງ, ດ້ານແນວຄິດໄດ້ເອົາໃຈໃສ່ໃນການຈັດຕັ້ງເຜີຍແຜ່ເຊື່ອມຊຶມບັນດາມະຕິຄຳສັ່ງ, ກົດລະບຽບຂອງພັກ, ກົດໝາຍຂອງລັດ ແລະ ນິຕິກຳທີ່ກ່ຽວຂ້ອງ, ທັງສຶກສາອົບຮົມແນວຄິດຄຽງຄູ່ກັບການຮຽນວິຊາສະເພາະ, ນຳພາສະມາຊິກເຂົ້າຮ່ວມຂະບວນທັດສະນະສຶກສາ ແລະ ກິດຈະກຳຕ່າງໆ ທີ່ທາງຂັ້ນເທິງຈັດຂຶ້ນ, ເຮັດໃຫ້ການຈັດຕັ້ງມີຄວາມເຂັ້ມແຂງຫຼາຍດ້ານ, ສາມາດເຕົ້າໂຮມຄວາມສາມັກຄີເປັນປຶກແຜ່ນ, ມີຄວາມຕື່ນຕົວສະໝັກໃຈເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ສາມາດເວົ້າໄດ້ວ່າສະມາຊິກຊາວໜຸ່ມໃນຂົງເຂດຮາກຖານພະແນກສຶກສາທິການ ແລະ ກິລາ ພວກເຮົາໄດ້ກາຍເປັນກຳລັງແຮງ, ເປັນແຂນຂວາຂອງພັກ ໃຫ້ແກ່ຄະນະພັກ, ຄະນະນຳແຕ່ລະຂັ້ນຂອງຕົນໄດ້ຢ່າງດີ. ສອງ, ດ້ານການຝຶກຝົນຫຼໍ່ຫຼອມຮ່ຳຮຽນ ໄດ້ມີຄວາມຫ້າວຫັນໃນການຄົ້ນຄວ້າຊອກຮູ້ຮ່ຳຮຽນ ເພື່ອພັດທະນາສຳນັກງານ, ອົງການຈັດຕັ້ງທີ່ຕົນໄດ້ສັງກັດຢູ່ ດ້ວຍການໄປຍົກລະດັບຄວາມຮູ້ຄວາມສາມາດທາງວິຊາສະເພາະຂອງຕົນ ທັງພາຍໃນ ແລະ ຕ່າງປະເທດ. ສາມ, ດ້ານການຈັດຕັ້ງ ຍາມໃດກໍໄດ້ເອົາໃຈໃສ່ນຳພາອົງການຈັດຕັ້ງຊາວໜຸ່ມ, ສະມາຊິກຊາວໜຸ່ມ ໄປຕາມການຊີ້ນຳຂອງຄະນະພັກ, ຄະນະນຳໃນຂັ້ນຂອງຕົນເອງວາງອອກແຕ່ລະໄລຍະ ເປັນບ່ອນອີງໃນການຈັດຕັ້ງປະຕິບັດວຽກງານຕ່າງໆ. ສີ່, ດ້ານວິຊາຊີບ ແລະ ສ້າງວຽກເຮັດງານທຳ ນອກຈາກໄດ້ຮັບເງິນເດືອນທີ່ທາງພັກລັດອະນຸມັດໃຫ້ແລ້ວ, ຍັງໄດ້ບຸກບືນປະກອບອາຊີບເສີມທີ່ແຕກຕ່າງກັນ ແລະ ບໍ່ຂັດຕໍ່ລະບຽບກົດໝາຍຂອງບ້ານເມືອງວາງອອກ ເພື່ອສ້າງຄອບຄົວຂອງຕົນໃຫ້ມີຄວາມເຂັ້ມແຂງທາງດ້ານເສດຖະກິດ, ບໍ່ລໍຖ້າແຕ່ເງິນເດືອນ ເພື່ອເຮັດໃຫ້ຊີວິດການເປັນຢູ່ຂອງຊາວໜຸ່ມດີຂຶ້ນເປັນກ້າວໆ. ສັງລວມແລ້ວ, ແຕ່ລະດ້ານກໍຄືສີ່ມາດຖານ ສາມາດປະຕິບັດໄດ້ 90.39 ສ່ວນຮ້ອຍ. ໃນຕໍ່ໜ້າຍັງຈະສືບຕໍ່ສູ້ຊົນນຳພາຊີ້ນຳທຸກວຽກງານ, ໂດຍສະເພາະສີ່ບຸກໃຫ້ມີຜົນສຳເລັດດີກວ່າເກົ່າ. ໃນຕອນທ້າຍກອງປະຊຸມຍັງໄດ້ມອບໃບຢັ້ງຢືນການຈັດຕັ້ງປະຕິບັດຂໍ້ແຂ່ງຂັນສີ່ບຸກປະຈຳປີ 2025 ໃຫ້ແກ່ຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ ຮາກຖານພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນອີກດ້ວຍ.